ສະບາຍເລີ ປໍ ມະຍັງ ປະລຸຍ ຈຸມລາ ຈຸມກົນ ສະກີ ປຸບກັບ ໂອ ໃສ່ເພັດ ເປັນປີຕະວັນ ສະກີ ໂອ ຈະອອ ຣ ປໍ ຍໍ ແຍງ ຍໍ ແປ ເຂດຊົນນະບົດ ວິຖີຊີວິດ ການແຕ່ງເຣ ຫຼືວ່າແຕ່ງສວນສາລີ ແຕ່ງເຣສາລີ ແລ້ວກະເຣເງາະ ວິຖີຊີວິດເຂດຊົນນະບົດ ເຂດກຸງໂອ ຍັດຕະກຸງໂພນສະຫວ່າງ ເມືອງຮຸນ ແຂວງອຸດົມໄຊ. ພີ່ນ້ອງ ມື້ນີ້ຂ້ອຍຊິພາທຸກຄົນມາເບິ່ງເຂດເຮັດໄຮ່ ເຮັດສວນ ເຮັດສາລີ ມາເບິ່ງນຳກັນວ່າບັນຍາກາດມັນເປັນແບບໃດເນາະ. ນີ້ແຫຼະບັນຍາກາດເຂດສວນສາລີບ້ານຂ້ອຍເນາະ. ມື້ນີ້ໄປຫັກສາລີກະໄປຫັກວັນຊືນວັນກ່ອນແລ້ວເນາະ. ມື້ນີ້ມາຊ້ຳເນາະ ເບິ່ງສະຖານະການ ນີ້ ສວນສາລີເຂດບ້ານຂ້ອຍເອງ. ນີ້ເປັນຜູ້ບ່າວລົດໄຖ ນີ້ແຫຼະວິວພາບບັນຍາກາດບ້ານຂ້ອຍເນາະ. ອັນນີ້ເຂົາເຈົ້າຫັກໄປແລ້ວເນາະ ເຂົາເຈົ້າຫັກແລ້ວ ແລ້ວ ເຂົາເຈົ້າຫັກກ່ອນເນາະ. ພໍ່ແມ່ຂ້ອຍຫາກະຫັກໄດ້ແຕ່ສອງສາມມື້ ມື້ນີ້ກະມື້ໄປຊ້ຳຊະ. ພຸ້ນ ເປຕຸກຍັງມາກ ພຸ ພອຍເນາະ. ນີ້ຈະແມ່ນວິວເຂດບ້ານຂ້ອຍເນາະ. ຮ້ອນສຸດນີ້ ຟ້າກະບົດເບິ່ງ ປານ ຝົນກະກຽມຊິຕົກລະ. ໂອ້ ໂອ ແມ່ນເປີດເອົາໂຫ ກີ້ ໃຫ້ມາເລາະ ປາ ອີກຈັກເດືອນ ຊິເບິ່ງຮອດຍາມແລ້ງນະ. ຊ່ວງໄລຍະແລ້ງປະມານເດືອນ 3 ເດືອນ 4 ນີ້ ໂອ້ ວິວເຂດນີ້ນີ້ເບິ່ງ ໂອ້ ເຂົາເຈົ້າຖາງໄຮ່ຖາງສວນນີ້ ເປະ ກ້ຽງຕຶບ ແປນສຸດແຫຼະ ຖ້າເຂົາເຈົ້າຊ່ວງໄລຍະນັ້ນເນາະ. ພໍດີເຂົາຖາງໄຮ່ນະ ໂອ້ ວິວແຮງຄັກສຸດກວ່ານີ້ເດ້ ຖ້າຝົນຕົກມານີ້. ໂອ້ ນີ້ວິວບ້ານນີ້ນະ ນີ້ແຫຼະ ພາບບັນຍາກາດເຂດບ້ານຂ້ອຍເນາະ. ຜູ້ໃດຢາກຮູ້ບ້ານຂ້ອຍນະ ເບິ່ງເອົາວິວນະ. ນີ້ ອັນນີ້ງອດອົມລ້ຽງເນາະ ງອດຕື່ນ. ນີ້ ອົງປະຄານ ອົງປະຄານລານປາແດງ ອົງປະຄານລານປາຈິກ ອັນນີ້ແຫຼະ ປາຈິກ ປາຈິກ ເຂົາມັກເອີ້ນປາຈິກຫັ້ນນະ. ວິວບ້ານເນາະ ຊ່ວງໄລຍະນີ້ມັນສາລີມັນຈະແກ່ຮອດຊ່ວງໄລຍະມັນຊິຫັກຫັ້ນນະ. ມັນກໍເປັນສີເຫຼືອງໝົດ. ຖ້າຂ້ອຍມາໃນຊ່ວງໄລຍະປະມານເດືອນ 6 ເດືອນ 7 ນີ້ ໂອ້ ຂຽວເປະ ງາມສຸດນະ ຖ້າຮອດຊ່ວງໄລຍະນັ້ນ. ແຕ່ນີ້ນີ້ຈັກປີໜ້າປີໃນ ຈັກສອງສາມປີຂ້າງໜ້າພຸ້ນແຫຼະ ຊິໄດ້ເຫັນວິວແບບນີ້ໃໝ່ຫັ້ນນະ. ນີ້ຫຼານຊາຍ ເຮີ້ຍ ບັກຫຳ ມຶງເປັນຫຍັງອະ? ຮະ? ໃຫຍ່ເຮືອນ ຫານແລະຢອກເກີ. ຄລິບນີ້ກໍຈົບສ່ຳນີ້ເນາະທຸກຄົນເນາະ ກັບພາບບັນຍາກາດວິວບ້ານຂ້ອຍເນາະ.